ຈະລົງທາງໃດພໍ່ໃຫຍ່ຂວາງນະ? ຮະ? ທາງພັງໂພນພຸ້ນບໍ່? ເອີ ພັງແລ້ວ ພັງແຕ່ດົນແຫຼະ ກຳມັນຊິເຂົ້າເນາະ. ເອີ ຊິເບິ່ງພໍ່ໃຫຍ່ຂວາງ ບໍ່ຈັກແນວເວົ້າ ລອງເບິ່ງ ແຫກໍເວົ້າແລ້ວພຸ້ນ ປານ ເອີ ແຫແມ່ນແຫປີກາຍນີ້ບໍ່ພໍ່ໃຫຍ່? ເອົາ ແຫນັ້ນແຫຼະນີ້ ມັນຂາດເບິດແລ້ວນີ້. ຄືບໍ່ເຫັນມີອັນນະ ອີຫຍັງເກາະເຂົາເອີ້ນນະ ເນື້ອ ມີເຜົາມີຜິວຫຍັງນະ? ບໍ່ມີໃດ. ເອີ ຄັກເນາະແຫພໍ່ໃຫຍ່ເນາະ. ທີນັ້ນມັນເຂົ້ານີ້ດອກ. ທີນັ້ນມັນເຂົ້າແລ້ວ ແມ່ນລຽບຮ້ອຍແລ້ວບໍ່ພໍ່ໃຫຍ່? ວ່າຢາກໄປຢູ່ ໄປເອົານຳລູກຊາຍຢູ່ຄຸມຂັງພຸ້ນ. ເອົ້າ ລູກຊາຍຢູ່ຄຸມຂັງກໍມີບໍ່ພໍ່ໃຫຍ່? ໂອ້ ຫົວໜ້າຄຸມຂັງໂລດແລ້ວ. ເອີ ຄົນຫົວ ຄົນຄຸມຂັງ ອັນນັ້ນ. ເອີ ຄົນຕຳຫຼວດ. ເອີ ພັນໂທຕຳຫຼວດໃດ ລູກຊາຍຂ້ອຍນີ້ໃດ ລູກຮັກຂ້ອຍນີ້. ໂອ້ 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 ແມ່ນຫົວໜ້າໂລດແລ້ວຢູ່ໃນຫັ້ນ. ຢູ່ໃສພໍ່ໃຫຍ່? ຢູ່ອັນຄຳຂີ້ໄກ່ນີ້ເດ້. ເອີ ຢູ່ທາງວຽງພຸ້ນເນາະ. ເອີ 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 ໄດ້ເບິ່ງ ເອົາ ຢູ່ນີ້ໃດ ບໍ່ແມ່ນທາງວຽງໃດ ຢູ່ຫຼັກ 3 ນີ້ເດ້. ເອົ້າ ຄຳຂີ້ໄກ່ຢູ່ຫຼັກ 3 ນີ້ເດ້. ເອົາເນາະ ເຈັດ ພໍ່ໃຫຍ່ເພິ່ນຊິເຮັດອັນໃດເດ້ບາດນີ້? ບອດຢູ່ບໍ່ບາດນີ້ເນາະ? ມີສະລາມບໍ່ພໍ່ໃຫຍ່? ເບິ່ງພໍ່ແມ່ພີ່ນ້ອງເອີຍ ບໍ່ປາກເດີພໍ່ແມ່ພີ່ນ້ອງເດີ ເພິ່ນເຮັດນີ້ ພໍ່ໃຫຍ່ເຮັດນີ້ ເຫັນບໍ່ ພໍ່ໃຫຍ່ເຮັດ ບໍ່ຊົງແຫຼະ ມິດເຊີຍໝໍ້ ບໍ່ເຫັນເຕັ້ນນະພໍ່ໃຫຍ່. ແຕ່ເກົ່າມັນເປືອປັບໂລດນະ. ປາລ້ຽງນີ້ກໍເປັນປາລ້ຽງມັນຢາກເຕັ້ນນະ ຫຼືວ່າຕຶກແຫຕະຫຼອດບໍ່ພໍ່ໃຫຍ່? ເຫັນບໍ່ເຂົ້າຊ້ຳ. ໂອ້ ເສື້ອພໍ່ໃຫຍ່ກໍງາມເດເນາະ ເສື້ອກາແມວ ກາແມວນ້ອຍ. ໂອ້ຍ ບໍ່ເຫັນ. ໂອ້ ຊິໄດ້ຢູ່ບໍ່ເນາະພໍ່ໃຫຍ່ເນາະ? ຫັ້ນ ແຕ່ເກົ່າມັນປຶບປັບປຶບປັບໂລດ ຖ້າມັນຖືກບໍ່ຍາກດອກ. ມັນເຕັ້ນອອກແລ້ວບໍ່? ຮະ ຖືກຢູ່ບໍ່? ແລ້ວກັນບາດນີ້ເນາະ ໂອ້ຍ ພີ່ນ້ອງເອີຍ ບໍ່ແຫຼບໍ່ຄັກໜ້ອຍໜຶ່ງ ມັນບໍ່ມີເຜົານີ້ນະ. ເອີ ບໍ່ມີກໍໄດ້ຢູ່ ແຕ່ ໄດ້ບໍ່ພໍ່ໃຫຍ່? ໂອ້ຍ ຂາດ ຂາດຄັກອີ່ຫຼີ ງົວນ້ອຍເຂົ້າກະລົມມື້ນີ້. ຄັນມັນຖືກມັນກໍດີ້ນໂປ້ປະໂປ້ປະໂລດນະ. ບໍ່ຍາກດອກ ບໍ່ຖືກອັນນີ້ບໍ່ໄດ້. ຫັ້ນ ນີ້ໄປສັງ ມັນບໍ່ເຂົ້າ. ປາກໍມີເນາະ ເນາະ. ກໍມີຢູ່ແຫຼະປານະ. ເອີ ໂອ້ ເທົ່ານີ້ສະແໜງເດີ. ເອົາແລ້ວ ເທົ່າຈະກິນປານີ້ສະແໜງ. ເອົາແນວນັ້ນບໍ່ພໍ່ໃຫຍ່? ແຕ່ເກົ່າມັນກໍໄດ້ແລ້ວເນາະ. ເອີ ຟັງແຕ່ເກົ່າບໍ່ເຫັນວ່າຖືກເທື່ອສີ່ເທື່ອຫ້າ. ຄືເປັນແນວນັ້ນເນາະພໍ່ໃຫຍ່ເນາະ. ເອີ ກ່ຽວກັບຄົນນຳບໍ່ພໍ່ໃຫຍ່? ບໍ່ແນວນັ້ນບໍ່? ເອີ ບໍ່ໄດ້ກິນ ບໍ່ໄດ້ກິນເລີຍ ບໍ່ຖືກ ແລ້ວກັນບາດນີ້. ເອີ ພໍ່ໃຫຍ່ ໂຕນີ້ເດ້ພໍ່ໃຫຍ່. ຮະ? ແຫໂຕນີ້ຄັກໄດ໋ນີ້ ມີເຜົາ. ໂອ້ຍ ມັນມີນັ້ນແຫຼະ ມັນຫັກ ມັນຖີ່ໂພດ ມັນບໍ່ຖືກດອກອັນນັ້ນ. ມີເຜົາຄັກແນ່ເດ້. ມັນຂວ້າງແລ້ວ. ເອີ ບໍ່ໄດ້ກິນ ບໍ່ໄດ້ກິນແລ້ວ. ເຮັດແນວໃດຊະພໍ່ໃຫຍ່ບາດນີ້? ບໍ່ໄດ້ເຮັດໃດແລ້ວ ບໍ່ໄດ້ແລ້ວ ບໍ່ໄດ້ມີ. ກິນໂຕອື່ນເອົາບໍ່ບາດນີ້ພໍ່ໃຫຍ່? ຫາກິນແນວອື່ນນະບໍ່ ຫຼືວ່າກິນເຂົ້າທ່ຽງແລ້ວນີ້? ຫາກິນແນວອື່ນແລ້ວບາດນີ້. ເອີ ເອີ ພໍ່ໃຫຍ່ເພິ່ນປີ້ງຊີ້ນໝູສູ່ກິນບໍ່? ຊື້ຊີ້ນໝູມາແຕ່ວານນີ້ພຸ້ນ. ເອີ ປີ້ງຊີ້ນໝູເນາະ ເພິ່ນກໍບໍ່ຢາກກິນໝູເນາະ ຈະກິນຊີ້ນປາຫວາ. ເພິ່ນພັດຢາກ ເພິ່ນບໍ່ຢາກກິນໝູ ຢາກກິນປາຫວາ ຢາກກິນປາກໍບໍ່ໄດ້ກິນຊ້ຳ. ເອີ ຢາກກິນປາກໍບໍ່ໄດ້ກິນເນາະພໍ່ໃຫຍ່. ເອີ ເຮັດໄດ້ເດ້ບາດເນາະ. ແລ້ວກັນບາດນີ້ ປາກໍບໍ່ໄດ້ກິນ ໝູກໍບໍ່ໄດ້ກິນ. ຫັ້ນ ໝູນຳບໍ່ກິນ ລາວກິນເລື້ອຍລາວວ່າ. ເອີ ແຕ່ບໍ່ຢາກ. ເອີ ພໍ່ໃຫຍ່ປູກເອງບໍ່ຜັກພໍ່ໃຫຍ່ເອີຍ? ເອີ ປູກເອງນີ້ແຫຼ້ວ. ວ້າ ໂຕຜັກຫອມຜັກຫຍັງເນາະ. ໃຜຊິມາປູກໃຫ້ ເມຍກໍບໍ່ມີ. ຜັກກາດຕີນໝີຫັ້ນ ຊື້ມາຫວ່ານ ບັດຈັກໜ້ອຍເພິ່ນວ່າເອົາປາຂຶ້ນມາກ້ອຍ. ເອີ ບັດປະ ຜັກກໍບໍ່ມີ. ເອີ ແມ່ນແລ້ວພໍ່ໃຫຍ່. ເອີ ນີ້ເຮົາມີຜັກເລີຍ ໄຄແນ່ໃດ ເນາະ. ເອີ ເຫັນບໍ່ປີກາຍນີ້ ເອົາຜັກມາແດ່ເດີເບົາແຫຼ ຜັກອັນນັ້ນ ຜັກຫອມກໍມີ. ແມ່ນແລ້ວພໍ່ໃຫຍ່. ຜັກອັນກາດກໍມີນີ້ ຜູ້ນີ້ກຳລັງກິນແກບກ້ອຍແລ້ວນີ້. ເອີ ໄດ ຜູ້ນີ້ອ່ອນຄັກນຳພໍ່ໃຫຍ່ເນາະ. ເອີ ແຕ່ວ່າປູກວຽດ. ໂອ້ ຕຽງອັນຍ້າຍໃໝ່ບໍ່ ພໍ່ໃຫຍ່ບໍ່? ໃສ? ຕຽງນະ ຕຽງອັນນີ້ ຕະກີ້ຢູ່ພຸ້ນເນາະ. ເອີ ຢູ່ພຸ້ນ ແລ້ວເອົາມານີ້. ເອີ ເພິ່ນຍ້າຍມາຄັກນີ້ບັດນີ້. ຫອຍກິນບໍ່ເຮີຍ ຫອຍ? ບໍ່ ກະດຽວວ່າກິນຫອຍຂົມນະ ກິນແລ້ວກໍເອົາຂຶ້ນມາຫອຍ. ເອີ ເພິ່ນບໍ່ມັກຫອຍເນາະ. ຫອຍກໍບໍ່ກິນ ຊີ້ນໝູກໍບໍ່ກິນ ປາກໍບໍ່ໄດ້ແຫຼະ. ເປັນໄດ້ຊັ້ນ. ໂອ້ ນຶກວ່າພໍ່ໃຫຍ່ຊິບໍ່ຢູ່ເດ້ພໍ່ໃຫຍ່ເອີຍ ມື້ນີ້. ໂອ້ ຢູ່ຢູ່ບໍ່ພໍ່ໃຫຍ່? ເຈົ້າກໍບໍ່ໄດ້ໂທມາ ຂ້ອຍໂທໄປຫັ້ນຕິດເຈົ້າ ຫວ່າງເຊົ້ານີ້. ຫາກເຈົ້າບໍ່ຮັບ ຈະໄປໃສ? ຂ້ອຍຄິດວ່າເຈົ້ານັ້ນແລ່ນລົດ. ໂອ້ຍ ລາວບໍ່ຍິນວ່າສຽງໂທລະສັບນີ້ ລາວແລ່ນລົດຢູ່ດອກວ່າ ຂັບລົດຢູ່ດອກວ່າ ຂຶ້ນນາ. ຂ້ອຍບໍ່ໄດ້ວ່າເຈົ້າຊິມາພີ້ໃດ ຂ້ອຍຄິດວ່າເຈົ້າຢູ່ວິລະພຸ້ນໃດ. ຂ້ອຍບໍ່ໄດ້ຄິດວ່າເຈົ້າມາເຊໂນແລ້ວໃດ. ໂອ້ ລາວແລ່ນລົດແລ້ວນີ້ວ່າ ແຕ່ເກົ່າກໍ ກ່ອນລາວຊິບໍ່ຮັບນີ້ກໍລາວບໍ່ແລ່ນລົດ ຂ້ອຍວ່າ. ໂທໃສ່ສາວສັນມາຊື່ນນັ້ນ ເຈົ້າແລ້ວແລ້ວບໍ່ສັນ? ຍັງ. ເອົາແລ້ວ ເຖິງມື້ໃດຊິແລ້ວ ມາຊ່ອຍຂ້ອຍນະ ຂ້ອຍ ໂອ້ ໂທ ລາວວ່າ ອັນ ໃຫ້ລູກໄປກ່ຽວນາໂຄກ ລາວວ່າໃດ. ເອີ ນາໂຕລຸ່ມນີ້ກໍຍັງບໍ່ແລ້ວ ຫາກໃຫ້ເຂົາໄປກ່ຽວນາໂຄກ ລາວວ່າ. ໂອ້ ນາເຈົ້າຫຼາຍບ່ອນ ສອງບ່ອນ ລາວວ່າ. ໂຕໜຶ່ງນັ້ນແຄມເຮືອນນີ້ ໂຕໜຶ່ງກໍບໍ່ຫຼາຍດອກ ລາວຢູ່ໂຄກ. ໃຫ້ລູກໄປກ່ຽວ ລູກຊາຍອັນຜູ້ຢູ່ໃນຫັ້ນ. ເອົາ ເຮັດຫຍັງລາວເອົາ? ໂອ້ ສາວນຸກໄປໃສວະ? ເອົ້າ ສາວນຸກເຈັບມືວະ. ເອົາແລ້ວ ເຈັບມືເນາະ. ເອີ ເປັນຫຍັງຈັກແລ້ວວະ? ເອີ ຟັງເບິ່ງຈັກສອງສາມມື້ລາວວ່າ ຂ້ອຍຊິເຂົ້າໄປອັນນັ້ນ ແກງໜໍ່ໄມ້ລາວວ່າຊັ້ນ. ເອົາຮູບຮຽງຂ້າງເພິ່ນແລ້ວນີ້ພໍ່ໃຫຍ່. ເອີ ນີ້ ເອົາ ເນາະ ຮຽງຂ້າງເພິ່ນໄດ້ນີ້. ໄດ້ພາບ ໃຫ້ FC ເພິ່ນເຫັນເລີຍໄດ້ນີ້ເດ້. ພາບນີ້ກໍສົ່ງມາແຕ່ວຽງ. ໂອ້ ແມ່ນແລ້ວ ຄືຄັກອີ່ຫຼີເນາະພໍ່ໃຫຍ່ເນາະ. ເທົ່າໃດເນາະນີ້ ຂອບຄຸນນຳເດີ ຜູ້ອັດຮູບມາໃຫ້ນີ້ເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ເອີ ເອີ ແນວໃດກໍດີ ໃຫ້ຢູ່ດີມີແຮງ ແນວໃດກໍດີ ຕະຫຼອດປີລະນານເດີ ແນວໃດກໍດີເດີ. ເອີ ຜູ້ອັດຮູບມາໃຫ້ນີ້ກໍດີ ໃຫ້ຖືກເລກບໍ່ພໍ່ໃຫຍ່? ເອີ ດີລະບໍ່ ແນວໃດກໍດີ MP ພວກອັນທີ່ວ່າຮັກແພງ ຄວາມຮັກແພງກັນເນາະ. ອັດຮູບອັດຮອຍມາໃຫ້ ດີລະບໍ່ ຫຍັງກໍດີ ຄິດເຫັນກັນແລະກັນແລ້ວບໍ່ ເທົ່ານັ້ນກະ ເພິ່ນຜູ້ຊິຊ່ວຍເຫຼືອນັ້ນກະໂທມາເລີຍໆໂລດ. ໂທມາແນວໃດພໍ່ໃຫຍ່ນະ? ໂອ້ຍ ເພິ່ນຢາກໃຫ້ຂ້ອຍເອົາເມຍ. ເອີ ເພິ່ນຊິຊ່ວຍເອົາເມຍນັ້ນ. ໂອ້ ແລະແຕ່ວ່າເລື່ອງຄ່າດອງຄ່າຫຍັງນີ້ເພິ່ນຮັບເບິດ. ເອີ ເພິ່ນນັ້ນ ແລະຖ້າວ່າຜູ້ໃດມັກຮັກກັບເຈົ້ານັ້ນ ໃຫ້ທັກມາໃຫ້ຂ້ອຍເບິ່ງ ຂ້ອຍຊິຖາມພໍ່ແມ່ອ້າຍນ້ອງເຂົາຄັກແນ່ແລ້ວ ຊິລົງເຮັດງານນີ້ເພິ່ນເອງຊິລົງມາໂລດໃດ. ມາແຕ່ງມາແປງໃຫ້ ມາແຕ່ງແປງໃຫ້ນີ້ ເພິ່ນເອງໂລດແຫຼະ. ຄົນຢູ່ໄທບໍ່? ຄົນຢູ່ວຽງເຮົານີ້ແຫຼະ. ຢູ່ວຽງນີ້? ຄົນລາວເຮົານີ້? ຄົນລາວເຮົານີ້ແຫຼະ. ໂອ້ ທາງນີ້ເພິ່ນຢູ່ວຽງບໍ່ ຫຼືວ່າຢູ່ນອກປະເທດ ຢູ່ຕ່າງປະເທດ? ຢູ່ໃນວຽງເຮົານີ້ແຫຼະ. ເພິ່ນໂທ ຫວ່າງເຊົ້ານີ້ກໍໂທມາ ຕົວເອງວ່າ ເພິ່ນຖາມວ່າໄດ້ແລ້ວບໍ່ຜູ້ສາວນະຍັງ ເພິ່ນວ່າໃຫ້ຂ້ອຍນະຂຶ້ນໄປຫາທາງເມືອງນອງເດີ. ເອີ ເມືອງນອງເຊໂປນ ເພິ່ນວ່າ ເອີ ຜູ້ສາວມັນຈັ່ງຫຼາຍໆຄົນນະນາວ່າ. ເອີ ວ່າຈັກຊິໄປທາງໃດແລ້ວ ຂ້ອຍວ່າ ໄປເບິ່ງຊະກ່ອນ ຖ້າວ່າເຂົາຕົກລົງກັບເຈົ້າແລ້ວນັ້ນ ທັກມາຫາຂ້ອຍໂລດ. ເອີ ທັກສົ່ງຮູບສົ່ງຫຍັງມາໃຫ້ຂ້ອຍ ແລ້ວຂ້ອຍຊິລົງໄປ ເພິ່ນວ່າ. ເອີ ເພິ່ນນະ ເພິ່ນຢູ່ໃນກະຊວງນະ ຢູ່ໃນກະຊວງໂລດແຫຼະ ແລະຊື່ນິດເພິ່ນນັ້ນກະອຳພອນ. ເອີ ວົງພັກດີ.